ສິ່ງທີ່ກຳລັງເປັນປະເດັນໃນໂຊຊຽວມີເດຍຂອງລາວໃນປັດຈຸບັນ ແນ່ນອນກໍຄົງໜີບໍ່ພົ້ນເລື່ອງຂອງຄ່າໄຟຟ້າ ທີ່ມັນເພີ່ມຂຶ້ນປະມານສອງເທົ່າໂຕກວ່າໆເນາະ. ຫຼາຍຄົນກໍຕົກໃຈເມື່ອເຫັນໃບບິນ. Time to share. ດີພລັສ ຜະລິດຕະພັນປົກປ້ອງຕັບຈາກເຄື່ອງດື່ມແອລກໍຮໍ. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share ເນາະ. ສຳລັບທ່ານໃດທີ່ວ່າບໍ່ຢາກພາດຂ່າວສານປະເທດລາວ, ຢ່າລືມກົດຕິດຕາມຊ່ອງຂອງເຮົາໄວ້. ແລະ ສຳລັບຫົວຂໍ້ທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບປະເດັນທີ່ກຳລັງເກີດຂຶ້ນໃນໂຊຊຽວມີເດຍຂອງລາວໃນປັດຈຸບັນ, ຫຼັງຈາກທີ່ວ່າຫຼາຍຄົນໄດ້ເຫັນບິນຄ່າໄຟຟ້າປະຈຳເດືອນ 5 ທີ່ມັນເພີ່ມຂຶ້ນປະມານສອງເທົ່າໂຕກວ່າໆເນາະ. ສຳລັບເຮືອນຂອງຂ້າພະເຈົ້ານີ້ກໍຄືສອງເທົ່າໂຕກວ່າໆ, ແຕ່ບາງຄົນນີ້ກະໂດດໄປຫຼາຍເທົ່າໂຕເນາະ, ເຊິ່ງເຫັນແລ້ວກໍຮູ້ສຶກວ່າມັນຜິດປົກກະຕິ, ມັນບໍ່ປົກກະຕິ, ເພາະວ່າເຮົາໃຊ້ໄຟໃນແຕ່ລະເດືອນກໍຄ່ອນຂ້າງທີ່ຈະເທົ່າເດີມ, ແຕ່ວ່າພໍໃບບິນປະຈຳເດືອນ 5 ອອກມາ ມັນຄ່ອນຂ້າງທີ່ຈະເພີ່ມຂຶ້ນຫຼາຍເນາະ. ຄ່າໄຟຟ້າປະຈຳເດືອນພຶດສະພາປີ 2025 ກາຍເປັນປະເດັນທີ່ສັງຄົມໃຫ້ຄວາມສົນໃຈແຮງເນາະ, ກໍຄືເພີ່ມຂຶ້ນປະມານສອງຫາສາມເທົ່າໂຕ. ຕອນນີ້ຊາວເນັດອອກມາຕັ້ງຄຳຖາມ, ຕັ້ງຂໍ້ສົງໄສວ່າມັນເກີດຫຍັງຂຶ້ນແທ້ເນາະ, ເປັນຫຍັງມັນຈັ່ງຕ່າງຈາກເດືອນທີ່ຜ່ານມາຫຼາຍ, ໃຊ້ໄຟເທົ່າເດີມ ແຕ່ວ່າຄ່າໄຟເພີ່ມຂຶ້ນຫຼາຍເນາະ. ຕອນນີ້ຫຼາຍຄົນນີ້ວອນໃຫ້ໄຟຟ້າລາວອອກມາກວດສອບເລື່ອງນີ້ເນາະ, ເພາະວ່າມັນຜິດປົກກະຕິໃນຄວາມຮູ້ສຶກຂອງຄົນທີ່ວ່າໃຊ້ໄຟຟ້າ, ເພາະວ່າມັນມີຜົນກະທົບກັບການໃຊ້ຊີວິດເນາະ, ກໍຄືຄ່າໄຟເພີ່ມຂຶ້ນສອງເທົ່າໂຕ ກໍຕ້ອງໄດ້ຈ່າຍຫຼາຍຂຶ້ນເນາະ. ທີ່ຈິງມັນກະມີແຈ້ງການອອກມາກ່ອນໜ້ານີ້ແລ້ວແຫຼະເນາະ, ແຕ່ວ່າຫຼາຍຄົນອາດຈະເບິ່ງຂ້າມໄປເນາະ. ເພິ່ນກະແຈ້ງອອກມາຕັ້ງແຕ່ປະມານເດືອນ 2 ເນາະ, ປະມານທ້າຍເດືອນ 2 ໄດ້ແຈ້ງອອກມາແລ້ວເລື່ອງຂອງການຂໍປັບປຸງຄ່າໄຟຟ້າ ຈະເພີ່ມຂຶ້ນພາຍໃນປີ 2025 ຫາປີ 2029 ເນາະ. ກໍຄືແຈ້ງການທີ່ວ່າເພິ່ນອອກມາ ກໍຄືແຈ້ງການຂອງກະຊວງພະລັງງານບໍ່ແຮ່ເນາະ ຕໍ່ກັບບໍລິສັດໄຟຟ້າລາວ ຄືແຈ້ງການເລກທີ 0749/ພບຫກ ລົງວັນທີ 25 ເດືອນ 2 ປີ 2025 ທີ່ຜ່ານມາ ເລື່ອງຂອງການປັບປຸງໂຄງສ້າງລາຄາໄຟຟ້າ ເລີ່ມຕັ້ງແຕ່ປີ 2025 ຈົນເຖິງປີ 2029. ໝາຍຄວາມວ່າໃນແຕ່ລະປີເນາະ ຕັ້ງແຕ່ປີ 2025 ຈົນຮອດປີ 2029 ຈະມີການປັບປຸງລາຄາຄ່າໄຟຟ້າຢູ່ເລື້ອຍໆ. ແນ່ນອນລະ ມັນຈະເພີ່ມຂຶ້ນເລື້ອຍໆໃນແຕ່ລະປີຈົນຮອດປີ 2029. ຈະຍົກຕົວຢ່າງໃຫ້ເຫັນການປັບປຸງວ່າມັນແຕກຕ່າງກັນແນວໃດເນາະ, ສະນັ້ນຢ່າຕົກໃຈເນາະ, ຈະມີການປັບປຸງເນາະ. ເຮົາຈະອະທິບາຍໃຫ້ຟັງຄ່າວໆເນາະ ເລື່ອງຂອງການປັບປຸງວ່າມັນຈະເພີ່ມຂຶ້ນແບບໃດ. ເອົາປີທຳອິດເລີຍເນາະ, ການປັບປຸງຄ່າໄຟເລີ່ມແຕ່ປີ 2025 ດຽວນີ້ແຫຼະ ເລີ່ມຕົ້ນຊົມໃຊ້ເນາະ ຂັ້ນຕ່ຳທີ່ສຸດເລີຍເນາະ, ເອົາຂັ້ນຕ່ຳທີ່ສຸດເລີຍ ປຽບທຽບໃຫ້ເຫັນງ່າຍໆ ກໍຄືຕັ້ງແຕ່ 0 ຫາ 25 ກິໂລວັດໂມງ ໄດ້ຈ່າຍ 355 ກີບຕໍ່ໜ່ວຍ. ອັນນີ້ຄືຂັ້ນຕ່ຳທີ່ສຸດເນາະ, ເລີ່ມຕົ້ນໃຊ້ໄຟກໍຄືຕັ້ງແຕ່ 0 ຫາ 25 ກິໂລວັດໂມງເນາະ, ກໍຄືໄດ້ຈ່າຍ 355 ກີບຕໍ່ໜ່ວຍເນາະ. ອັນນີ້ກໍຄືຄ່າໄຟເລີ່ມຕົ້ນໃນປີ 2025 ແລະ ບັດນີ້ມາເບິ່ງການປັບຂຶ້ນຄ່າໄຟໃນປີ 2026 ຈະປັບຂຶ້ນຫຼາຍສົມຄວນເນາະ, ຈາກທີ່ 355 ເນາະ ກໍຈະມາເປັນຫຼາຍເຕີບຢູ່ໃດ໋, ກໍຄືຂັ້ນຕ່ຳ 0 ຫາ 25 ກິໂລວັດໂມງເນາະ ຈະໄດ້ຈ່າຍຢູ່ທີ່ 739 ຈາກ 355 ມາເປັນ 739 ຕໍ່ໜ່ວຍເນາະ, ຕໍ່ກີບຕໍ່ໜ່ວຍ. ອັນນີ້ຖືວ່າປັບຂຶ້ນຫຼາຍເດີ. ອັນນີ້ປີນີ້ຍັງສ່ຳນີ້, ປີໜ້າຈະຫຼາຍກວ່ານີ້ເນາະ, ແຕ່ວ່າເຮົາບໍ່ຮູ້ວ່າເຂົາຈະເລີ່ມຈະປັບຊ່ວງໃດ, ແຕ່ທີ່ຈິງກໍໜ້າຈະແຕ່ຕົ້ນປີຫັ້ນແຫຼະເນາະ. ກໍຄືຕັ້ງແຕ່ປີ 2026 ເປັນຕົ້ນໄປນີ້ ຂັ້ນຕ່ຳສຸດຕັ້ງແຕ່ 0 ຫາ 25 ກິໂລວັດໂມງ ຈະໄດ້ຈ່າຍຢູ່ທີ່ 739 ກີບຕໍ່ໜ່ວຍເນາະ. ອັນນີ້ກໍຄືປີ 2026. ບັດນີ້ເຮົາມາເບິ່ງປີ 2027 ເນາະ, ຈະມີການປັບຂຶ້ນ ເລີ່ມຕົ້ນການຊົມໃຊ້ຕັ້ງແຕ່ 0 ຫາ 25 ກິໂລວັດໂມງເນາະ, ກໍຈະໄດ້ຈ່າຍ 870 ກີບຕໍ່ໜ່ວຍເນາະ. ອັນນີ້ຄືຈະມີການປັບຂຶ້ນປີ 2027 ເນາະ, ປີ 2026 ຢູ່ທີ່ 739, ປີ 2026 739, 27 ຢູ່ທີ່ 870 ເນາະ. ແລະ ບັດນີ້ມາເບິ່ງການປັບຂຶ້ນຄ່າໄຟຟ້າປະຈຳປີ 2028 ເນາະ, ເລີ່ມຕົ້ນການຊົມໃຊ້ຂັ້ນຕ່ຳທີ່ສຸດຕັ້ງແຕ່ 0 ຫາ 25 ກິໂລວັດໂມງ ໄດ້ຈ່າຍ 891 ເນາະ. ອັນນີ້ປັບຂຶ້ນໜ້ອຍໜຶ່ງ ບໍ່ຫຼາຍເນາະ, ຈາກປີ 27 ຫາປີ 28 ນີ້ບໍ່ຫຼາຍເນາະ, ປີ 27 870 ແລ້ວກະປີ 28 891 ເນາະ, ອັນນີ້ກໍຈະປັບຂຶ້ນ. ແລະ ບັດນີ້ມາເບິ່ງການປັບຂຶ້ນຄ່າໄຟປະຈຳປີ 2029 ເນາະ, ເລີ່ມຕົ້ນຊົມໃຊ້ຂັ້ນຕ່ຳທີ່ສຸດຕັ້ງແຕ່ 0 ຫາ 25 ກິໂລວັດໂມງ ໄດ້ຈ່າຍ 911 ກີບຕໍ່ໜ່ວຍເນາະ, ຈະໜັກຂຶ້ນໄປທຸກປີເນາະ. ໃນປັດຈຸບັນນີ້ເຮົາໄດ້ຈ່າຍໜ້າຈະຢູ່ທີ່ 355 ກີບຕໍ່ໜ່ວຍເນາະ, ແຕ່ວ່າປີ 2029 ນີ້ 900 ເກືອບພັນພຸ້ນເດ້, 911 ກີບຕໍ່ໜ່ວຍເນາະ. ອັນນີ້ຕ້ອງກຽມຮັບມືໄວ້ເນາະ, ກໍຄືສະຫຼຸບຕັ້ງແຕ່ປີ 2025 ເປັນຕົ້ນໄປເນາະ, ຕັ້ງແຕ່ດຽວນີ້ເປັນຕົ້ນໄປ ຮອດປີ 2029 ຄ່າໄຟຈະແພງຂຶ້ນທຸກປີ ເນາະ. ອັນນີ້ກຽມຮັບມືໄວ້ເລີຍ, ອັນນີ້ເຂົາແຈ້ງການອອກມາແລ້ວ ຈະແພງຂຶ້ນທຸກປີເນາະ. ທຸກຄົນໃນຄອບຄົວກໍຕ້ອງໄດ້ຕຽມຮັບມືເອົາໄວ້ໃຫ້ດີໆເນາະ. ຄ່າຄອງຊີບນີ້ເພີ່ມຂຶ້ນຢ່າງແນ່ນອນ, ຫຼີກລ່ຽງບໍ່ໄດ້ຢູ່ແລ້ວ. ຕຽມຫາເງິນໃຫ້ຫຼາຍຂຶ້ນເນາະ, ເພາະວ່າຄ່າຄອງຊີບຈະເພີ່ມຂຶ້ນໃນສ່ວນຂອງຄ່າໄຟຟ້າຢ່າງແນ່ນອນໃນແຕ່ລະເດືອນເນາະ, ຫຼືບໍ່ກະກຽມປ່ຽນພຶດຕິກຳເນາະ, ປ່ຽນພຶດຕິກຳການນຳໃຊ້ໄຟຟ້າໃນຄົວເຮືອນເນາະ, ປ່ຽນຫຼາຍໆຢ່າງ ຫຼືບໍ່ກະຫັນໄປໃຊ້ພະລັງງານທົດແທນຢ່າງໂຊລາເຊວເນາະ, ພວກພະລັງງານແສງອາທິດ ຫຼືວ່າພະລັງງານອື່ນໆ. ຖ້າບາງບ່ອນທີ່ມັນມີພະລັງງານນ້ຳທົດແທນ ພວກໄດປັ່ນອີ່ຫຍັງ ກະໄປໃຊ້ຕົວນັ້ນແທນ ກໍຈະຫຼຸດຄ່າໄຟຟ້າໄດ້ຫຼາຍສົມຄວນ. ແຕ່ໃນເມືອງນີ້ຕ້ອງໂຊລາເຊວຢ່າງດຽວ ຖ້າຢາກມີພະລັງງານທົດແທນເນາະ. ເປັນໂອກາດຂອງທຸລະກິດພະລັງງານທົດແທນຢ່າງໂຊລາເຊວເນາະ, ຕົວນີ້ຈະໄດ້ໄປດີແນ່ນອນ ເພາະວ່າໄຟຟ້າມັນແພງຂຶ້ນແບບນີ້ ຫຼາຍຄົນກໍຈະຫັນໄປໃຊ້ໂຊລາເຊວທີ່ມັນຈ່າຍເງິນເທື່ອດຽວ ແລ້ວກໍໃຊ້ຍາວໆເນາະ. ຕອນນີ້ບ້ານເຮົານີ້ຍັງບໍ່ຄ່ອຍນິຍົມປານໃດ ແຕ່ຕໍ່ໄປນິຍົມຢ່າງແນ່ນອນ ເພາະວ່າຄ່າໄຟມັນເພີ່ມຂຶ້ນແບບນີ້ເນາະ. ຫຼາຍຄົນກໍຈະຫັນໄປໃຊ້ພະລັງງານທົດແທນ ຍອມຈ່າຍຫຼາຍເທື່ອດຽວ ແຕ່ວ່າມັນຈະໄດ້ໃຊ້ໄປເລື້ອຍໆເນາະ. ຄືຢູ່ຕ່າງປະເທດນີ້ ເຂົາເຈົ້າໃຊ້ພະລັງງານໂຊລາເຊວ ບາງທີຕິດຕັ້ງຂະໜາດໃຫຍ່ ແຕ່ວ່າໃຊ້ບໍ່ໝົດ ເຂົາກໍສາມາດທີ່ຈະຂາຍໃຫ້ການໄຟຟ້າໄດ້ເນາະ. ແຕ່ວ່າບ້ານເຮົາຍັງເຮັດບໍ່ໄດ້ ອັນນີ້ຜິດເນາະ, ບ້ານເຮົານີ້ຜິດ. ຖ້າວ່າໄຟຟ້າຈາກທີ່ເຮົາໄດ້ຈາກໂຊລາເຊວເຂົ້າໄປໃນລະບົບນີ້ແມ່ນຜິດເນາະ, ບ້ານເຮົານັ້ນຜິດ ຖືວ່າຜິດກົດໝາຍ. ໂດຍສ່ວນຕົວເນາະ ກ່ຽວກັບເລື່ອງນີ້ແອບເສຍໃຈໜ້ອຍໜຶ່ງເນາະ, ແອບເສຍໃຈ ແລ້ວກະແອບຜິດຫວັງໜ້ອຍໜຶ່ງ ເພາະວ່າມັນຜິດຄາດເນາະ. ຄືເຮົາຫຼາຍຄົນນີ້ໜ້າຈະຮູ້ນຳກັນຢູ່ແລ້ວ ຄືແອບຄິດມາໂດຍຕະຫຼອດວ່າ ວັນໜຶ່ງໃນຂ້າງໜ້າເນາະ ປະເທດລາວຂອງເຮົາ ຫຼືວ່າຄົນລາວຂອງເຮົານີ້ ຈະໄດ້ໃຊ້ໄຟຟ້າທີ່ມັນຖືກລົງເນາະ ຫຼືບໍ່ກໍຈະໄດ້ໃຊ້ໄຟຟ້າຟຣີ ເພາະວ່າເຮົາເອງກໍຂຶ້ນຊື່ວ່າ Battery of Asian ຢູ່ແລ້ວເນາະ. ແຕ່ວ່າໃນປັດຈຸບັນຄ່າໄຟເຮົາມັນແພງຂຶ້ນນະ, ມັນສວນທາງກັບສິ່ງທີ່ເຮົາຄິດໄວ້ ເພາະວ່າເຮົາຄິດວ່າ ມື້ໜຶ່ງເມື່ອເຂື່ອນມັນຫຼາຍຂຶ້ນ ຫຼາຍຂຶ້ນໃນປະເທດລາວເຮົານີ້ ເຮົາຈະໄດ້ໃຊ້ໄຟທີ່ມັນຖືກລົງ ຖືກລົງເນາະ, ແຕ່ຄວາມຈິງບໍ່ແມ່ນ ກັບມີລາຄາທີ່ເພີ່ມຂຶ້ນ. ອັນນີ້ກໍບໍ່ເປັນຫຍັງ ມັນກໍໄປຕາມກົນໄກຂອງຕະຫຼາດຢູ່ແລ້ວເນາະ. ແຕ່ພໍເຂົ້າໃຈໄດ້ຢູ່ດອກກັບການເພີ່ມຂຶ້ນຂອງຄ່າໄຟໃນຄັ້ງນີ້ເນາະ, ເພາະວ່າເຂົາກໍຕຶງລາຄາມານານເນາະ, ກໍຄືພວກໄຟຟ້າ ນ້ຳປະປານີ້ ເຂົາເຈົ້າຕຶງລາຄາໄວ້ ເພາະວ່າສິນຄ້າອື່ນໆ ຫຼືວ່າອີ່ຫຍັງຕ່າງໆນີ້ ມັນເພີ່ມຂຶ້ນໝົດແລ້ວ, ແຕ່ວ່າພວກລາຄາໄຟຟ້າ ຫຼືວ່ານ້ຳປະປານີ້ ເຂົາຍັງຕຶງໄວ້ຕັ້ງແຕ່ດົນ ຕັ້ງແຕ່ໂຄວິດຈົນຮອດປັດຈຸບັນເນາະ. ກໍຄືບັນຫາເລື່ອງຂອງເສດຖະກິດ ແລະກະຄ່າເງິນທີ່ວ່າມັນກະທົບເນາະ, ຄ່າເງິນກີບກະດິ່ງລົງ ດິ່ງລົງເນາະ, ເວລາໄປແລກປ່ຽນຊື້ສິນຄ້າຕ່າງປະເທດອີ່ຫຍັງນີ້ ກະມີຜົນກະທົບກັບທຸລະກິດຂອງເຂົາເຈົ້າເນາະ. ກໍຄືທີ່ຈິງຢູ່ລາວມັນກະກະທົບທຸກທຸລະກິດຫັ້ນແຫຼະເນາະ. ຕົ້ນທຶນການຜະລິດຂອງໄຟຟ້າກໍເພີ່ມຂຶ້ນ ບໍ່ຕ່າງຫຍັງກັບສິນຄ້າປະເພດອື່ນໆເຊັ່ນດຽວກັນ, ເພາະວ່າໄຟຟ້າກໍຕ້ອງໃຊ້ເງິນໃນການຊື້ວັດສະດຸອຸປະກອນມາຈາກຕ່າງປະເທດ ໃນການມາຜະລິດໄຟຟ້າໃຫ້ເຮົາຊົມໃຊ້ໃນແຕ່ລະວັນເນາະ, ເຊິ່ງວ່າມັນບໍ່ແມ່ນເລື່ອງງ່າຍເນາະ. ຄືເຂົາເຈົ້າກໍໄດ້ຮັບຜົນກະທົບຈາກວິກິດຂອງເສດຖະກິດ, ເລື່ອງຂອງຄ່າເງິນຕ່າງໆ ກໍຖືວ່າມີຜົນກະທົບກັບທຸລະກິດ, ຍິ່ງເປັນທຸລະກິດທີ່ນຳເຂົ້າສິນຄ້າອຸປະກອນການຜະລິດໄຟຟ້າແບບນີ້ ນຳເຂົ້າຈາກຕ່າງປະເທດ 100% ແບບນີ້ ຍິ່ງມີຜົນກະທົບຫຼາຍ, ແຕ່ວ່າເຂົາເຈົ້າກໍຕຶງລາຄາໃຫ້ເຮົາໄດ້ນານສົມຄວນເນາະ. ແຕ່ວ່າການທີ່ຈະປັບຂຶ້ນນີ້ກະຢ່າຟ້າວໄປຕຳໜິຕິຕຽນ, ເພາະວ່າທຸກທຸລະກິດກໍຕ້ອງໄດ້ມີການປັບໂຕໃຫ້ເຂົ້າກັບຍຸກ ເຂົ້າກັບສະໄໝ ເຂົ້າກັບສະພາບວິກິດຕ່າງໆ ທີ່ວ່າມັນເກີດຂຶ້ນ ເພື່ອຄວາມຢູ່ລອດຂອງທຸລະກິດເຊັ່ນດຽວກັນ. ການທີ່ໄຟຟ້າຂໍປັບລາຄາຂຶ້ນນີ້ ມັນບໍ່ແມ່ນເລື່ອງແປກດອກ, ມັນກໍເລື່ອງປົກກະຕິແຫຼະ. ທຸກທຸລະກິດໃນປະເທດລາວເຮົາ ຫຼືວ່າຢູ່ໃນທົ່ວໂລກ ເຂົາເຈົ້າກໍມີການປັບຕາມສະພາບເສດຖະກິດຕົວຈິງຢູ່ແລ້ວເນາະ. ຖ້າວ່າບໍ່ປັບນີ້ ບໍລິສັດກໍຈະຕ້ອງແບກຮັບພາລະໜີ້ສິນຕ່າງໆ ທີ່ວ່າມັນເພີ່ມຂຶ້ນ, ຕ້ອງໄດ້ໄປຕຶງລາຄາໃຫ້ຜູ້ຊົມໃຊ້ມັນໄດ້ໃຊ້ໄຟຖືກເນາະ, ກໍຕຶງລາຄາ ກໍໝາຍຄວາມວ່າແບກພາລະໜີ້ສິນໄວ້ເອງ. ຖ້າວ່າແບກໄປເລື້ອຍໆ ອາດຈະນຳໄປສູ່ການລົ້ມລະລາຍໄດ້ເນາະ. ໂດຍປົກກະຕິບໍລິສັດໄຟຟ້າເຂົາເຈົ້າກໍມີໜີ້ສິນຕ້ອງຈ່າຍຢູ່ແລ້ວເນາະ, ເລື່ອງຂອງການລົງທຶນຈາກຕ່າງປະເທດ ໃນເລື່ອງຫຍັງຕ່າງໆ ທີ່ວ່າກູ້ຢືມມາລົງທຶນໃນສ່ວນຂອງການສ້າງເຂື່ອນ ຫຼືວ່າການຜະລິດໄຟຟ້ານີ້ ເຂົາເຈົ້າມີໜີ້ສິນຢູ່ແລ້ວເນາະ. ທີ່ຜ່ານມາເຄີຍມີນາຍົກທ່ານໜຶ່ງເນາະ, ອະດີດນາຍົກເພິ່ນກໍກ່າວເຖິງວ່າ ໜີ້ຂອງໄຟຟ້ານີ້ກວມຮອດ 30% ຂອງໜີ້ ສປປ ລາວເນາະ. ສະນັ້ນຖືວ່າເປັນການລົງທຶນຂະໜາດໃຫຍ່ເນາະ. ທ່ານໃດທີ່ວ່າບໍ່ຢາກຈ່າຍໄຟຫຼາຍ ຫຼືວ່າຢາກຈະໃຫ້ຄ່າໄຟມັນຄົງທີ່ເນາະ, ກໍຕ້ອງໄດ້ໄປປ່ຽນພຶດຕິກຳການໃຊ້ໄຟໃຫ້ມັນຫຼຸດລົງເນາະ, ຫຼຸດຜ່ອນການໃຊ້ເຄື່ອງໃຊ້ໄຟຟ້າໃນຄົວເຮືອນທີ່ວ່າມັນບໍ່ໄດ້ຈຳເປັນ. ບາງທີໃຊ້ແຕ່ໝໍ້ກະທະ ມັນກໍຫັນໄປດັງໄຟເອົາເນາະ, ມັນກໍຈະໄດ້ຖືກລົງແດ່. ບາງທີມັກງ່າຍ ເຮົາກໍສຽບແຕ່ໄຟຟ້າ ສຽບແຕ່ໄຟຟ້າ ສຽບໝໍ້ແດງຫັ້ນນະ ແລະກໍບໍ່ໄດ້ອັນນັ້ນເນາະ, ມັນກໍຈະເຮັດໃຫ້ຄ່າໄຟມັນຂຶ້ນ. ບັດນີ້ເຮົາກໍຫັນປ່ຽນລອງເບິ່ງ ໄປໃຊ້ເຕົາຟືນ ຫຼືວ່າເຕົາຖ່ານເອົາ, ບາງທີມັນຈະຖືກລົງຫຼາຍກວ່າເນາະ. ເປີດໄຟເທົ່າເດີມ ຂໍອະໄພ ເປີດໄຟເທົ່າທີ່ມັນຈຳເປັນເນາະ, ບໍ່ຕ້ອງເປີດແບບເປີດໄຟໂຊ ແບບໄຟປະດັບປະດາຊີ້ນະ, ກໍບໍ່ຕ້ອງເປີດເນາະ, ມັນສິ້ນເປືອງ. ເຮົາກໍກາງຄ່ຳກາງຄືນ ເຮົາກໍເປີດແຕ່ໄຟໜ້າບ້ານເອົາ, ແລ້ວກໍໄຟພວກຕາມຮົ້ວຕາມກຳແພງ ເຮົາກໍປິດໄວ້ເນາະ, ມັນບໍ່ໄດ້ມີຄວາມຈຳເປັນຫຍັງໃນສ່ວນນັ້ນ, ອັນນັ້ນມັນເປັນໄຟປະດັບຊື່ໆເນາະ. ຊ່ວງໃດທີ່ວ່າມັນບໍ່ໄດ້ຮ້ອນແຮງ, ຊ່ວງນີ້ມັນຝົນກໍຕົກແດ່ວ່າຊີ້ເນາະ, ເຮົາກໍອາດ ຈະຫຼຸດຜ່ອນເລື່ອງຂອງການເປີດແອ ປັບອາກາດ, ເຮົາກໍໄປໃຊ້ພັດລົມແທນ ມື້ໃດທີ່ວ່າມັນບໍ່ໄດ້ຮ້ອນຫຼາຍ, ອັນນີ້ກໍຈະຊ່ວຍຫຼຸດຜ່ອນເລື່ອງຂອງຄ່າໄຟໄດ້. ແລະ ຕໍ່ມາກໍຕ້ອງໄດ້ປ່ຽນພຶດຕິກຳໜ້ອຍໜຶ່ງ, ພວກຕູ້ນ້ຳຮ້ອນ ຕູ້ນ້ຳເຢັນນະ ມັນກິນໄຟຫຼາຍເນາະ, ຕູ້ນ້ຳຮ້ອນ ຕູ້ນ້ຳເຢັນກິນໄຟຫຼາຍ. ບາງທີເຮົາອາດຈະຕ້ອງຮ່າຍນ້ຳໃສ່ຕຸກ ຫຼືວ່າຊື້ນ້ຳເປັນຕຸກມາໃສ່ຕູ້ເຢັນເອົາເນາະ ເພື່ອກິນນ້ຳເຢັນຫັ້ນນະ, ອັນນີ້ກໍຈະຊ່ວຍປະຢັດໄດ້ຫຼາຍເນາະ. ຖ້າວ່າເຮົາບໍ່ເຮັດແບບນີ້ ແນ່ນອນກໍຕ້ອງຫາເງິນໃຫ້ມັນເພີ່ມຂຶ້ນ, ເພາະວ່າຄ່າໄຟຕັ້ງແຕ່ປີ 2025 ຫາປີ 2029 ຮ້ອຍທັງຮ້ອຍຢູ່ແລ້ວ ຈະມີການປັບຂຶ້ນຢ່າງແນ່ນອນ. ສະນັ້ນທຸກຄົນຕ້ອງກຽມຮັບມືໃຫ້ດີເນາະ. ຄືຕອນນີ້ກໍຕ້ອງລໍຖ້າເບິ່ງວ່າທາງໄຟຟ້ານີ້ເຂົາເຈົ້າຈະຊີ້ແຈງຫຼືບໍ່ເນາະ, ເພາະວ່າຕອນນີ້ສັງຄົມນີ້ໃຫ້ຄວາມສົນໃຈຫຼາຍ ແລະກໍອອກມາຕັ້ງຄຳຖາມກັບໂຊຊຽວ ກັບຄົນໃນໂຊຊຽວວ່າໄດ້ຮັບຜົນກະທົບຄືກັນບໍ່, ເພາະວ່າຕອນນີ້ຫຼາຍໆຄົນກໍໄດ້ຮັບຜົນກະທົບຈາກຄ່າໄຟທີ່ວ່າມັນເພີ່ມຂຶ້ນ ເພາະວ່າມັນເກີນຄາດເນາະ. ປົກກະຕິເຄີຍຈ່າຍແສນສອງແສນ ແຕ່ໃນປັດຈຸບັນ 500,000 600,000 ບາງທີເປັນລ້ານວ່າຊີ້ນະ, ຈຶ່ງເຮັດໃຫ້ຫຼາຍຄົນນີ້ຮູ້ສຶກວ່າ ມັນເກີນກຳລັງຕົວເອງໄປຫຼາຍ, ເພາະວ່າບາງທີແຫ່ເງິນໄວ້ເທົ່ານີ້ເພື່ອທີ່ຈະຈ່າຍຄ່າໄຟ ແຕ່ສຸດທ້າຍແລ້ວມັນເກີນ, ບັດນີ້ບໍ່ສາມາດທີ່ຈະຈ່າຍໄດ້ ກໍສ້າງຜົນກະທົບໃຫ້ກັບຄອບຄົວເນາະ. ຖ້າມີຄວາມຄືບໜ້າກ່ຽວກັບເລື່ອງນີ້ເນາະ ເຮົາຈະລາຍງານເພີ່ມເຕີມ. ຖ້າວ່າທາງໄຟຟ້າເພິ່ນມີແຈ້ງການ ຫຼືວ່າມີຂໍ້ຄວາມອີ່ຫຍັງອອກມາທາງແຟນເພຈຂອງເພິ່ນເນາະ ເຮົາກໍຈະມານຳສະເໜີຕໍ່ໃຫ້ທຸກຄົນໄດ້ຮັບຊາບນຳກັນ, ເພາະວ່າຕອນນີ້ກຳລັງເປັນທີ່ຄາໃຈ ແລະກໍສົງໄສວ່າເປັນຫຍັງມັນຈຶ່ງເພີ່ມຂຶ້ນຫຼາຍເນາະ, ເພີ່ມຂຶ້ນຫຼາຍ ເພາະວ່າມັນເພີ່ມຂຶ້ນເກີນເທົ່າໂຕ. ບາງຄົນເຄີຍຈ່າຍແສນດຽວ ແຕ່ວ່າໄດ້ຈ່າຍມາ 200,000 300,000 ແບບນີ້ ກໍຖືວ່າຫຼາຍສົມຄວນ. ຄືເຮືອນຂ້າພະເຈົ້ານີ້ທີ່ວ່າເຮັດສະຕູນີ້ກໍໃຊ້ໄຟເທົ່າເດີມຫັ້ນແຫຼະ ແຕ່ວ່າຄ່າໄຟມັນເພີ່ມຂຶ້ນມາປະມານສອງເທົ່າກວ່າໆ. ປົກກະຕິເຮົາກໍຈ່າຍຢູ່ປະມານສາມສີ່ແສນ ດຽວນີ້ກໍຫ້າຫົກແສນ. ບັດນີ້ມັນກໍຈະເຮັດໃຫ້ມັນເພີ່ມຂຶ້ນເກີນໜຶ່ງເທົ່າໂຕ. ກໍສົງໄສຄືກັນເນາະ, ເຮົາເອງກໍສົງໄສຄືກັນວ່າມັນເປັນຍ້ອນຫຍັງເນາະ, ແຕ່ວ່າບາງທີນີ້ອາດຈະຍ້ອນເຂົາປັບນີ້ແຫຼະເນາະ, ບາງທີກໍອາດຈະຍ້ອນເຂົາປັບ, ບາງທີເຂົາມາເລີ່ມປັບໃນເດືອນນີ້ ກໍຈຶ່ງເຮັດໃຫ້ຄ່າໄຟໃນເດືອນນີ້ມັນດີດຂຶ້ນກວ່າທຸກເດືອນທີ່ຜ່ານມາ, ເພາະວ່າແຈ້ງການນີ້ເຂົາແຈ້ງອອກມາແລ້ວວ່າຈະປັບໃນວັນ ຂໍອະໄພ ຈະປັບໃນປີ 2025 ຫາປີ 2029 ເນາະ, ແຕ່ວ່າຕອນນີ້ມັນກໍເຂົ້າມາເດືອນ 5 ແລ້ວ ຫຼືວ່າຫາກໍມາປັບນີ້ບໍ່ເນາະ, ອັນນີ້ເຮົາກໍບໍ່ເຂົ້າໃຈຄືກັນເນາະ. ຕ້ອງລໍຖ້າເນາະ, ຕ້ອງລໍຖ້າຢ່າງດຽວວ່າເຂົາຊິຊີ້ແຈງຫຼືບໍ່. ໂອ້ ຕິດຂັດຂະໜາດເວົ້າມື້ນີ້ເນາະ. ຕ້ອງລໍຖ້າເບິ່ງວ່າເຂົາເຈົ້າຊິຊີ້ແຈງບໍ່, ຄັນເຂົາເຈົ້າຊີ້ແຈງ ເຮົາກໍຈະມາລາຍງານເພີ່ມເຕີມຕື່ມເນາະ. ອັນນີ້ກໍຄືສິ່ງທີ່ເຮົາຢາກຈະນຳສະເໜີໃນມື້ນີ້, ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່າເຮົານຳສະເໜີໄປ, ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ແລະກໍຂໍຝາກສຳລັບທ່ານໃດທີ່ວ່າມີພຶດຕິກຳສ່ຽງເລື່ອງຂອງການດື່ມເຫຼົ້າດື່ມເບຍໜັກໆ, ເຮົາຮູ້ທັງຮູ້ຢູ່ແລ້ວວ່າມັນມີແອລກໍຮໍຢູ່ໃນຫັ້ນເນາະ, ແລະກະລິດຂອງແອລກໍຮໍນີ້ມັນທຳລາຍເຊວຕັບໂດຍກົງ. ຄົນທີ່ວ່າກິນເຫຼົ້າໜັກໆນີ້ກະຈະມີໂອກາດເປັນພະຍາດຕັບແຂງໄດ້ງ່າຍເນາະ, ເພາະວ່າມັນເຂົ້າໄປທຳລາຍເຊວຕັບ ເຮັດໃຫ້ເຊວຕັບມັນຕາຍ ແລະກະຕັບມັນເປັນກະດັນເນາະ. ອັນນີ້ກະເກີດຈາກລິດຂອງແອລກໍຮໍ. ແຕ່ຖ້າວ່າເຮົາບໍ່ຢາກເປັນແບບນັ້ນເນາະ, ກໍຫຼຸດຜ່ອນການກິນເຫຼົ້າລົງ. ແຕ່ຖ້າວ່າຫຼຸດບໍ່ໄດ້ເນາະ, ກໍປົກປ້ອງຕັບຂອງທ່ານດ້ວຍຜະລິດຕະພັນ ດີພລັສ ໂຕນີ້. ໂຕນີ້ຈະຊ່ວຍໃນເລື່ອງຂອງການປັບປຸງເຊວຕັບເນາະ, ເຮັດໃຫ້ເຊວຕັບນີ້ກັບມາແຂງແຮງ ແລະກໍສາມາດຕໍ່ຕ້ານກັບລິດແອລກໍຮໍໄດ້ດີ, ລວມທັງເຊື້ອໂລກຈາກອາຫານດິບຕ່າງໆ, ລາບກ້ອຍ ຊອຍຈຸ ເລືອດແປ້ງ, ພວກພະຍາດໃບໄມ້ໃນຕັບ ຫຼືວ່າສານຕັບຕ່າງໆເນາະ, ກໍສາມາດທີ່ຈະໃຊ້ໂຕນີ້ປົກປ້ອງໄດ້ເນາະ. ຢ່າລືມ ສຳລັບທ່ານໃດທີ່ວ່າບໍ່ຢາກຈະເປັນພະຍາດຕັບ, ຢ່າລືມປົກປ້ອງຕັບຂອງທ່ານດ້ວຍຜະລິດຕະພັນ ດີພລັສ ຂອງເຮົາ. ແລະກໍຂໍຝາກຄົນລາວເນາະ, ໃນປັດຈຸບັນເງິນກີບກໍຍັງອ່ອນຄ່າຢູ່, ຢາກໃຫ້ທຸກຄົນຊ່ວຍກັນພະຍຸງຄ່າເງິນກີບໃຫ້ກັບມາແຂງຄ່າດັ່ງເດີມ ແລະກໍຢ່າລືມສົ່ງເສີມສິນຄ້າທີ່ເປັນຂອງຄົນລາວທີ່ຜະລິດພາຍໃນລາວ ເພື່ອຫຼຸດຜ່ອນການນຳເຂົ້າສິນຄ້າທີ່ບໍ່ຈຳເປັນຈາກຕ່າງປະເທດ. ແລະສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່, ຖ້າຄິດວ່າລາຍການຂອງເຮົາມີສາລະ ຫຼືວ່າມີປະໂຫຍດ, ຢາກສົ່ງເສີມ, ຢາກຊັບພອດ, ຢາກຈະໃຫ້ກຳລັງໃຈທີມງານຂອງພວກເຮົາ, ກໍຢ່າລືມກົດຕິດຕາມຊ່ອງ, ເພາະວ່າການກົດຕິດຕາມຊ່ອງຖືເປັນຊ່ອງທາງດຽວແທ້ໆ ທີ່ຈະເຮັດໃຫ້ທີມງານຂອງເຮົາມີລາຍໄດ້ ແລະກໍມີກຳລັງໃຈໃນການຜະລິດຄອນເທັນດີໆແບບນີ້ໃຫ້ທ່ານໄດ້ຊົມເລື້ອຍໆ. ຢ່າລືມໃຫ້ກຳລັງໃຈທີມງານຂອງພວກເຮົາດ້ວຍການກົດຕິດຕາມຊ່ອງ. ຂໍຂອບໃຈ. ສົນໃຈໂຄສະນາປະຊາສຳພັນທຸລະກິດ ແລະ ຜະລິດຕະພັນຂອງທ່ານ ຜ່ານລາຍການຂອງເຮົາ, ສົນໃຈຕິດຕໍ່ຕາມຂໍ້ມູນທີ່ຂຶ້ນໜ້າຈໍໃນປັດຈຸບັນໄດ້ເລີຍ. Subscribe for more video.